A ສ່ວນໃຫ້ B ບວກໃຫ້ C ສ່ວນ B ເຮົາຕ້ອງໄດ້ຄູນສາມເຂົ້າໄປ ຈຶ່ງເທົ່າກັບ 15. ແຕ່ວ່າຢ່າລືມວ່າຄູນສາມໃສ່ເລກຫ້າທາງລຸ່ມນີ້ແລ້ວ ທາງເທິງນີ້ ເລກສາມນີ້ ເຮົາຕ້ອງໄດ້ຄູນສາມເຂົ້າໄປອີກ. ສະບາຍດີນັກຮຽນທຸກຄົນ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຄະນິດສາດຊັ້ນ ມ.2 ເຊິ່ງຈະພາມາແກ້ບົດຝຶກຫັດຂໍ້ທີ 4 ຢູ່ໃນບົດທີ 6. ສຳລັບຂໍ້ທີ 4 ນີ້ເພິ່ນວ່າ ຈົ່ງຄິດໄລ່ຈຳນວນລຸ່ມນີ້ ມີທັງໝົດຂໍ້ A ຈົນເຖິງຂໍ້ K ເຊິ່ງລວມທັງໝົດເກົ້າຂໍ້. ແຕ່ວ່າສະເພາະຄລິບນີ້ມັນຈະພານັກຮຽນມາແກ້ຂໍ້ A ກັບຂໍ້ B ເທົ່ານັ້ນ. ສຳລັບຂໍ້ A ເພິ່ນໃຫ້ມາເປັນ A ເທົ່າກັບ 4 ສ່ວນ 9 ບວກໃຫ້ 20 ສ່ວນໃຫ້ 27. ສຳລັບຂໍ້ A ນີ້ແມ່ນເຮົາຈະນຳໃຊ້ການບວກເລກສ່ວນທີ່ມີພູດຄືກັນ, ເຊິ່ງເພິ່ນໄດ້ສະເໜີສູດມາເປັນ A ສ່ວນໃຫ້ B ບວກໃຫ້ C ສ່ວນ B. ສອງເລກສ່ວນທີ່ມີພູດຄືກັນນີ້ ແມ່ນເພິ່ນຈະຮັກສາພູດຕົວດຽວ ແລ້ວເພິ່ນຈະເອົາຈຳນວນພູດຂອງສອງເລກສ່ວນດັ່ງກ່າວນັ້ນບວກເຂົ້າກັນ ຄືຈະເອົາ A ບວກ C. ແຕ່ວ່າສຳລັບຂໍ້ A ທີ່ເຮົາກຳລັງຈະແກ້ນີ້ ເຮົາມາສັງເກດເບິ່ງພູດຂອງເລກສ່ວນສອງເລກສ່ວນນັ້ນ ຖືວ່າຍັງບໍ່ຄືກັນເທື່ອ. ເລກສ່ວນທີໜຶ່ງມີພູດແມ່ນ 9, ເລກສ່ວນທີສອງມີພູດແມ່ນ 27. ສະແດງວ່າດຽວນີ້ເຮົາຈະໄປນຳໃຊ້ສູດດັ່ງກ່າວນີ້ບໍ່ທັນໄດ້ເທື່ອ. ແລ້ວເຮົາຢາກນຳໃຊ້ສູດດັ່ງກ່າວນີ້ໄດ້ ເຮົາພະຍາຍາມປ່ຽນໃຫ້ພູດຂອງສອງເລກສ່ວນດັ່ງກ່າວນັ້ນຄືກັນກ່ອນ ເຮົາຈຶ່ງໄປນຳໃຊ້ສູດດັ່ງກ່າວນີ້ໄດ້ນະ. ສະນັ້ນເຮົາຈະເຮັດແນວໃດພູດຂອງສອງເລກສ່ວນນັ້ນຈຶ່ງຄືກັນນະ? ຕໍ່ມາເຮົາມາເບິ່ງ ແລະ ແກ້ໄປນຳກັນຄືແນວນີ້. ສຳລັບເລກສ່ວນທີໜຶ່ງນີ້ ພູດຂອງມັນຍັງແມ່ນເລກ 9 ຢູ່. ເລກສ່ວນທີສອງນີ້ ພູດຂອງມັນພັດແມ່ນ 27. ສະນັ້ນເຮົາຕ້ອງພະຍາຍາມປ່ຽນໃຫ້ພູດຂອງເລກສ່ວນທີໜຶ່ງນີ້ເທົ່າກັບ 27 ຄືກັບພູດຂອງເລກສ່ວນທີສອງ. ແລະ ເຮົາຈະເຮັດແນວໃດພູດຂອງເລກສ່ວນທີໜຶ່ງນີ້ຈຶ່ງເທົ່າກັບ 27? ຢູ່ໃນນີ້ຕົວເລກ 9 ນະ, ເລກ 9 ຕົວນີ້ນີ້ ເຮົາຕ້ອງໄດ້ຄູນສາມເຂົ້າໄປ ເພາະ 9 ຄູນ 3 ຈະເທົ່າກັບ 27. ແຕ່ວ່າຢ່າລືມວ່າເຮົາຄູນສາມໃສ່ພູດຂອງເລກສ່ວນທີໜຶ່ງນີ້ ຄືຄູນສາມໃສ່ເລກ 9 ແລ້ວ ຈຳນວນພູດທາງເທິງຄືເລກ 4 ນີ້ ເຮົາຕ້ອງໄດ້ຄູນສາມເຂົ້າໄປອີກ ແລ້ວຈຶ່ງບວກໃຫ້ 20 ສ່ວນໃຫ້ 27. ມາຮອດນີ້ ຈຳນວນພູດຂອງເລກສ່ວນທີໜຶ່ງນີ້ 4 ຄູນໃຫ້ 3 ຈະເທົ່າກັບ 12. ພູດຂອງເລກສ່ວນທີໜຶ່ງ 9 ຄູນ 3 ຈະເທົ່າກັບ 27 ແລ້ວຈຶ່ງບວກໃຫ້ 20 ສ່ວນໃຫ້ 27. ມາຮອດແຖວນີ້ ເຮົາມາສັງເກດເບິ່ງ ພູດຂອງເລກສ່ວນທີໜຶ່ງກໍແມ່ນ 27, ພູດຂອງເລກສ່ວນທີສອງກໍແມ່ນ 27. ໝາຍຄວາມວ່າ ພູດຂອງສອງເລກສ່ວນດັ່ງກ່າວນັ້ນຄືກັນແລ້ວ, ມາທຽບໃສ່ສູດດັ່ງກ່າວນີ້ຖືວ່າຄືກັນນະ. ມາຮອດຂັ້ນຕອນນີ້ ເຮົາຈຶ່ງສາມາດນຳໃຊ້ສູດດັ່ງກ່າວນີ້, ເຊິ່ງເຮົາຈະປະຕິບັດຕາມສູດ ຖ້າພູດຄືກັນແລ້ວຈະຮັກສາພູດຕົວດຽວ, ເອົາຈຳນວນພູດຂອງສອງເລກສ່ວນນັ້ນມາບວກເຂົ້າກັນ, ຄືເຮົາຈະໄດ້ຮັກສາພູດຕົວດຽວຄື 27 ແລ້ວຈຶ່ງເອົາຈຳນວນພູດຂອງສອງເລກສ່ວນຄື 12 ນີ້ເປັນຈຳນວນພູດຂອງເລກສ່ວນທີໜຶ່ງ ບວກໃຫ້ 20 ເປັນຈຳນວນພູດຂອງເລກສ່ວນທີສອງນະ. ເອົາສອງຈຳນວນພູດດັ່ງກ່າວນີ້ມາບວກເຂົ້າກັນ ແລ້ວຈະໄດ້ເປັນ 12 ບວກໃຫ້ 20 ຈະໄດ້ເປັນ 32 ສ່ວນໃຫ້ 27. ອັນນີ້ເປັນຄຳຕອບຂອງຂໍ້ A. ຕໍ່ໄປເຮົາໄປແກ້ຂໍ້ B. ຂໍ້ B ນີ້ເພິ່ນໃຫ້ມາເປັນ B ເທົ່າກັບ 3 ສ່ວນ 5 ບວກໃຫ້ 4 ສ່ວນ 15. ຂໍ້ B ນີ້ເຮົາກໍຈະໄດ້ໄປນຳໃຊ້ສູດ A ສ່ວນ B ບວກໃຫ້ C ສ່ວນ B. ພູດຄືກັນ ຮັກສາພູດຕົວດຽວຄື B ແລະ ເອົາຈຳນວນພູດຂອງສອງເລກສ່ວນບວກເຂົ້າກັນຄື A ບວກໃຫ້ C. ແຕ່ວ່າມາຮອດນີ້ເຮົາກໍມາສັງເກດຄືນຂໍ້ B ນີ້ ຖືວ່າພູດຂອງສອງເລກສ່ວນນັ້ນຍັງບໍ່ເທົ່າກັນເທື່ອ ເພາະວ່າເລກສ່ວນທີໜຶ່ງນີ້ມີພູດແມ່ນ 5, ເລກສ່ວນທີສອງມີພູດແມ່ນ 15. ສະນັ້ນເຮົາຕ້ອງພະຍາຍາມຜັນປ່ຽນໃຫ້ເລກ 5 ນີ້ເທົ່າກັບ 15 ກ່ອນ ແລ້ວເຮົາຈຶ່ງໄປນຳໃຊ້ສູດດັ່ງກ່າວນີ້ໄດ້. ແລ້ວຈະປ່ຽນແນວໃດ? ສຳລັບເລກສ່ວນທີໜຶ່ງນີ້ ຕົວເລກ 5 ນະ ພູດຂອງມັນແມ່ນເລກ 5 ເຮົາຕ້ອງໄດ້ຄູນສາມເຂົ້າໄປ ຈຶ່ງເທົ່າກັບ 15. ແຕ່ວ່າຢ່າລືມວ່າຄູນສາມໃສ່ເລກ 5 ທາງລຸ່ມນີ້ແລ້ວ ທາງເທິງນີ້ ເລກ 3 ນີ້ ເຮົາຕ້ອງໄດ້ຄູນສາມເຂົ້າໄປອີກ ແລ້ວຈຶ່ງບວກໃຫ້ 4 ສ່ວນໃຫ້ 15. ເລກສ່ວນທີໜຶ່ງ ຈຳນວນພູດ 3 3 9 ພູດແມ່ນ 5 3 15 ບວກໃຫ້ 4 ສ່ວນໃຫ້ 15. ມາຮອດນີ້ ພູດຂອງສອງເລກສ່ວນນີ້ຄືກັນແລ້ວ ເຊິ່ງ 15 15 ແລ້ວນະ. ສະນັ້ນເຮົາມາທຽບໃສ່ສູດທີ່ເຮົາຂຽນອອກມານີ້ ຖືວ່າເຂົ້າກັບສູດດັ່ງກ່າວແລ້ວ ສາມາດປະຕິບັດຕາມສູດດັ່ງກ່າວນີ້ໄດ້ ເຊິ່ງເຮົາຈະເອົາຈຳນວນພູດຂອງເລກສ່ວນທີໜຶ່ງນີ້ 9 ບວກໃຫ້ຈຳນວນພູດຂອງເລກສ່ວນທີສອງຄື 4 ແລ້ວຈະຮັກສາພູດຕົວດຽວຄື 15 ເທົ່ານັ້ນ ແລ້ວຈຶ່ງເທົ່າກັບ 9 ບວກ 4 ຈະໄດ້ 13 ສ່ວນໃຫ້ 15. ອັນນີ້ຄືຄຳຕອບຂອງຂໍ້ B.